ໂດຍ ແລະເພິ່ນ ຂອບໃຈ ໂດຍ ໂດຍ ຂອບໃຈ ໂດຍ ຜູ້ໃຫຍ່ໃຈດີ ມາຝາກໃຫ້ພວກນ້ອງຄົນທຸກ ອີ່ຕົນຄົນທຸກຄົນຍາກເດ້. ໂດຍ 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 ສາທຸນຳເນາະ. ສາທຸ. ໂດຍ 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 ໂດຍເນາະ. ເອົາ ຫຼາຍໆ. ໂດຍ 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 ໂດຍ. ພວກນ້ອງຄົນທຸກຄົນຍາກ. ໂອ້ ເວົ້າເກັ່ງແລ້ວເນາະບັດນີ້ເນາະ. ດີໃຈຫຼາຍເນາະບັດນີ້. ດີໃຈຫຼາຍ. ພໍເອົາໄປຊື້ເກີບໄດ້ຢູ່ເນາະ. ໄດ້ຢູ່. ປາໂທ້ ບ່າວໄທບ້ານນອກມາມື້ນີ້ນະ ໂຄດໝານເນາະ. ເພິ່ນກຳລັງກິນເຂົ້າພໍດີ. ສະບາຍດີ. ສະບາຍດີ. ສະບາຍດີດູ ຄົນງາມ. ສະບາຍດີ. ໂອ້ ກຳລັງກິນເຂົ້າພໍດີເລີຍເນາະ. ແມ່ນແລ້ວ. ໂອ້ ບໍ່ໄດ້ໄປເຮັດວຽກບໍ່ມື້ນີ້? ພັກຜ່ອນກ່ອນ ເມື່ອຍ. ເມື່ອຍລະ ໄປຈັກມື້ລະ? ໄປຮັບຈ້າງນະ. ຮະ? ເກົ້າມື້ລະ. ເກົ້າມື້. ໂດຍ. ອໍ ໄດ້ເງິນຫຼາຍປານໃດເກົ້າມື້? ມີແຕ່ລ້ານສອງ. ລ້ານສອງ. ແມ່ນແລ້ວ. ໄປຮັບເໝົາບໍ່ ຫຼືຈ້າງລາຍວັນນີ້? ຈ້າງລາຍວັນ. ໄປລາຍວັນເນາະ. ແມ່ນແລ້ວ. ໂອ້ ເມືອຕອນແລງມາກໍເບິດເງິນ. ແມ່ນແລ້ວແຫຼະ. ໄດ້ແຕ່ຊ່ຳນັ້ນ. ໂອ້ ໂດຍ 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 ໂດຍ. ນ້ອງຕຸກ ຜູ້ໃດໄປຫາໜໍ່ໄມ້ບັດນີ້? ເຈົ້າອີກບໍ່? ແມ່ນ. ໂອ້ ອາຊີບຫຼັກຂອງນ້ອງເພິ່ນກໍຄືໄປຫາໜໍ່ໄມ້. ໄປແຕ່ເຊົ້ານີ້ບໍ່? ໂດຍ. ເອີ ກິນ ກິນ ກິນເດີ. ເອົາ ກິນໂລດ ບໍ່ຕ້ອງອັນນັ້ນ ອ້າຍກໍໄດ້ ອ້າຍກິນແລ້ວ. ເບິ່ງເຂົ້າເພິ່ນເນາະ ນີ້. ໂອ້ ຕິບເຂົ້າກໍໄດ້ພີ່ນ້ອງເອີຍ. ເອົ້າ ແນວມັນຄົນທຸກຍາກເນາະ. ໃຊ້ໄປແນວນີ້ແລ້ວ ອົດເອົາກ່ອນ. ພໍ່ເຈົ້າໄປໃສມື້ນີ້ນ້ອງຕຸກ? ໄປຮັບຈ້າງ. ໄປຮັບຈ້າງແລ້ວ? ໂດຍ. ອໍ ໄປຮັບຈ້າງແລ້ວ. ຫາໂຕເນາະພີ່ນ້ອງ ເພິ່ນກຳລັງກິນເຂົ້າພໍດີເລີຍເນາະ ບ່າວໄທບ້ານນອກມາເນາະ ເນາະ. ກະມື້ວານມື້ຊືນນີ້ກະໄທບ້ານນອກກະມາຢ້ຽມຄອບຄົວເພິ່ນນີ້ແຫຼະເນາະ ມາຢ້ຽມນ້ອງຕຸກຄືເກົ່າເນາະ. ນີ້ກະມາຢ້ຽມເພິ່ນຄືເກົ່າພີ່ນ້ອງ ເພິ່ນກຳລັງກິນເຂົ້າພໍດີເລີຍພີ່ນ້ອງເອີຍ. ມາ ມາກິນເຂົ້າກິນນ້ຳນຳເພິ່ນເນາະ ນີ້ເນາະ ນີ້ເດີ FC ທຸກທ່ານເນາະ. ເອີ້ນເຂົາເຈົ້າກິນເຂົ້າດູນ້ອງຕຸກ ມາເດີ ກິນເຂົ້ານຳກັນເດີວ່າ. ມາເດີ ກິນເຂົ້ານຳກັນເດີ. ໂອ້ຍ ນ້ອງເວົ້າເກັ່ງເດ້ພີ່ນ້ອງເອີຍເນາະ ຂະໜາດຮຽນໜັງສືບໍ່ເກັ່ງປານໃດເດ້ເນາະ. ຖ້າເກີດວ່ານ້ອງແບບໄປໂຮງຮຽນຕະຫຼອດເນາະນີ້ ບໍ່ໄດ້ໄປຫາໜໍ່ໄມ້ຂາຍນີ້ ໂອ້ຍ ນ້ອງຄືຊິຮູ້ຄວາມລາວ ແລ້ວກໍເວົ້າເປັນ ເວົ້າເກັ່ງເນາະ. ເອື້ອຍເພິ່ນເນາະ ມື້ນີ້ເນາະ. ຜູ້ນີ້ຄືຜູ້ເອື້ອຍສຸດເນາະ ນີ້. ອໍ ສະບາຍດີນ້ອງຕຸກ. ສະບາຍດີ. ມີແຕ່ເພິ່ນນີ້ແຫຼະໄດ້ຈົ່ງຜົມຍາວເນາະ. ໂດຍ. ນ້ອງເພິ່ນນີ້ຄືຜົມສັ້ນເບິດ ນ້ອງເພິ່ນນີ້. ເຈົ້າບໍ່ມີເຫົ່າບໍ່? ມີຄືກັນ. ມີຄືກັນ. ໂດຍ. ເອົາ ກິນເຂົ້າ ກິນເຂົ້າກ່ອນນ້ອງລະ. ໂອ້ຍ ພໍ່ເພິ່ນກໍບໍ່ຢູ່ເນາະມື້ນີ້ເນາະ. ມາຢ້ຽມຄອບຄົວເພິ່ນຄືເກົ່າເນາະ ໄທບ້ານນອກກໍໄດ້. ເອົາ ກິນ ກິນ ກິນ. ອາຍແລ້ວບໍ່ບັດນີ້? ບໍ່ກ້າກິນແລ້ວ. ຈ້າ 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 ຈ້າເລີຍ ຈ້າເລີຍ. ເພິ່ນກຳລັງກິນເຂົ້າກັບແກງໜໍ່ໄມ້ເນາະ ຂອງກິນເພິ່ນ. ອາຫານຫຼັກຂອງເພິ່ນກໍຄືແກງໜໍ່ໄມ້ພີ່ນ້ອງເນາະ. ຕອນເຊົ້າກໍແກງ ມື້ແລງກໍຕົ້ມເນາະ. ແມ່ນແລ້ວ. ອໍ ບໍ່ຄ່ອຍ ນ້ອງຕຸກ ບໍ່ຄ່ອຍໄດ້ກິນບໍ່? ເຄີຍກິນແບບ ປີ້ງໄກ່ ປີ້ງຫຍັງ ປາປີ້ງຫຍັງບໍ່ເຄີຍກິນບໍ່? ບໍ່ເຄີຍ. ເພາະວ່າຫຍັງນ້ອງ? ເຄີຍແຕ່ກິນໜໍ່ໄມ້. ອໍ ເພາະວ່າຫຍັງທີ່ບໍ່ເຄີຍກິນປາຫຍັງນະ? ປານິນ ໄກ່ ປາດຸກ. ອໍ ເຄີຍກິນຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ອໍ ເພາະວ່າບໍ່ມີເງິນຊື້. ໂດຍ. ອໍ ກໍເລີຍກິນແຕ່ແກງໜໍ່ໄມ້ເນາະ. ໂດຍ. ປາດຸກ ປາຫຍັງ ໄກ່ນີ້ກະບໍ່ເຄີຍ? ບໍ່ເຄີຍ. ອໍ ເຄີຍກິນແຕ່ແກງໜໍ່ໄມ້ເພິ່ນວ່າ ປະເພດປີ້ງເນາະ ປະເພດຈ້ຳເອັນອີ່ຫຍັງນີ້ບໍ່ຄ່ອຍກິນເນາະ. ເພື່ອຊິໄດ້ກິນກະຕ້ອງຫາເງິນ ເກັບເງິນຫຼາຍໆ ຈັ່ງຊິໄດ້ກິນເທື່ອໜຶ່ງເນາະ. ໂດຍ. ໂອ້ ພີ່ນ້ອງເນາະ ປະເພດຊີ້ນນີ້ນ້ອງຢາກຊີ້ນຫຍັງທີ່ສຸດ? ຢາກກິນຊີ້ນຫຍັງ? ຢາກກິນຊີ້ນງົວ. ຢາກກິນຊີ້ນງົວ. ໂດຍ. ອໍ ເຮັດແນວໃດກິນແຊບ? ຕົ້ມ. ຕົ້ມ ຕົ້ມ ຕົ້ມແລ້ວກໍຈ້ຳແຈ່ວບໍ່? ແມ່ນ. ອໍ ນ້ອງຊິເວົ້າວ່າຕົ້ມກໍຄືລວກ ລວກແລ້ວກໍຈ້ຳແຈ່ວນະພີ່ນ້ອງ. ແມ່ນບໍ່? ເພິ່ນບໍ່ຄ່ອຍໄດ້ກິນອີ່ຫຼີບໍ່? ແມ່ນແລ້ວ. ອໍ ເພາະວ່າເຮົາກໍບໍ່ມີເງິນຊື້ເນາະ ປະເພດ ໂດຍ ຊີ້ນປະເພດຫຍັງເນາະພີ່ນ້ອງ ແພງເນາະ. ເພິ່ນກະຊື້ ຄັນໄດ້ເງິນມາກະສ່ວນຫຼາຍກະຊື້ມາມ່າເນາະ ເປັນຊອງ 4000 3000 ພີ່ນ້ອງເນາະ. ແຕ່ຫຼັກໆກະໄດ້ກິນແກງໜໍ່ໄມ້ເນາະ. ໜ້າສົງສານ ໜ້າລະໂຕນເພິ່ນ. ຊ່ວງນີ້ນະ ມີຄົນມາຫານ້ອງຢູ່ບໍ່? ມີບໍ່ ຫຼືວ່າບໍ່ມີ? ບໍ່ມີ. ບໍ່ຄ່ອຍມີເນາະ. ໂດຍ. ອໍ ບໍ່ຄ່ອຍມີພີ່ນ້ອງ. ປາດເນາະ ອ້າຍກະມາຢ້ຽມຢາມຄືເກົ່າບັດນີ້ນະ. ອີ່ມແລ້ວກິນເຂົ້ານະ? ອີ່ມແລ້ວ. ອີ່ມແລ້ວ. ບໍ່ແມ່ນອ້າຍມາແລ້ວບໍ່ກ້າກິນບໍ່? ບໍ່ແມ່ນ. ບໍ່ແມ່ນ ແຕ່ວ່າອີ່ມແລ້ວເນາະ. ໂດຍ. ໂອ້ ລູກເອື້ອຍມີແຕ່ຜູ້ດຽວເນາະ ທີ່ກ້າແລ້ວກະເວົ້າເປັນເນາະ. ໂດຍ. ລາວກ້າເດ້ຜູ້ນີ້ເດ້ເນາະ. ຈັກໄດ້ແນວໃຜເນາະບັດນີ້ ໄດ້ແນວພໍ່ຫຼືໄດ້ແນວແມ່ບັດນີ້? ໄດ້ແນວພໍ່. ໄດ້ແນວພໍ່ບໍ່? ໂດຍ. ປາດໂທ້ ຜູ້ນີ້ພັດຢາກຢ້ານແດ່ ເພິ່ນບໍ່ກ້າເວົ້າປານໃດຜູ້ນີ້ນະ. ຊິອາຍໆແດ່ເນາະ. ຜູ້ນັ້ນເພິ່ນນະຊິໃຫຍ່ເປັນສາວແລ້ວເນາະ ກຳລັງຊິໃຫຍ່ແລ້ວນີ້. ຈັກປີກໍເພິ່ນນະ ສິບເທົ່າໃດ? 12 ປີ. 12 ປີເນາະ. ອີກ 4-5 ປີພຸ້ນແຫຼະເນາະ ກໍຊິໄດ້ເປັນຜູ້ສາວ. ເພິ່ນນະໃຫຍ່ຈັກໜ່ອຍ ເພິ່ນກໍຮູ້ສຶກອາຍ ແຕ່ຜູ້ນີ້ນ້ອງບໍ່ອາຍເນາະ. ໂດຍ. ຮູ້ສຶກອາຍບໍ່ທີ່ເກີດມາຈົນ? ຮູ້ສຶກ. ອາຍຫຼືບໍ່ອາຍ? ບໍ່. ບໍ່ອາຍເນາະ. ໂດຍ. ອໍ ນ້ອງເພິ່ນບໍ່ອາຍເດ້ພີ່ນ້ອງ ທີ່ເກີດມາຈົນເນາະ. ເຮົາເກີດມາຈົນ ເຮົາກະສູ້ໄປເລື້ອຍໆເນາະ ບໍ່ມີຫຍັງໃຫ້ ບໍ່ມີຫຍັງກະເຮັດໄປຢູ່ໄປເນາະ. ແມ່ນ. ເຂົ້ານ້ຳຊຳປາກະບໍ່ໃຫ້ເວົ້າພີ່ນ້ອງ ເບິ່ງເອົາເນາະ. ເປັນໃດສັງກະສີນ້ອງ ລົມມາສົ່ງແລ້ວບໍ່ຕອນນີ້ ທີ່ເພິ່ນຢືມນະ? ບໍ່. ຍັງບໍ່ມາສົ່ງເລີຍ? ໂດຍ. ອໍ ບໍ່ມາສົ່ງເລີຍເນາະ. ເຈົ້າກະຈັ່ງຫຼາຍ. ຜູ້ນີ້ຫົວແລ້ວແຫຼະ. ກິນຫຍັງຫັ້ນນະ? ສົ້ມ. ໂອ້ ເກີບກະຂາດເນາະ. ຊື້ເກີບໃໝ່ແລ້ວຫຼືຍັງຕອນນີ້? ຍັງ. ຍັງບໍ່ໄດ້ຊື້ເລີຍ. ໂອ້ ເຮັດຈັ່ງໃດເດພີ່ນ້ອງເນາະ. FC ວອນ FC ວອນຜູ້ໃຫຍ່ໃຈດີເນາະ ມາເບິ່ງຄລິບເພິ່ນ ມາຊ່ວຍເຫຼືອເພິ່ນແດ່ເນາະ. ເພິ່ນກະວອນຄວາມຊ່ວຍເຫຼືອຈາກທຸກຄົນນັ້ນແຫຼະເນາະ ນ້ອງຕຸກເນາະ. ນ້ອງນົກ. ນ້ອງນົກ ລືມຕະຫຼອດ ນ້ອງນົກເນາະ. ໂອ້ຍ ວ່າແຕ່ນ້ອງຕຸກ ຊື່ແທ້ນະນົກ ພີ່ນ້ອງເນາະ. ປາດ ພໍ່ນ້ອງກໍບໍ່ຢູ່ວ່າ ມື້ນີ້ນະ ອ້າຍວ່າຊິເອົາເງິນໄປໃຫ້ຊື້ ໃຫ້ນ້ອງນະຊື້ສັງກະສີວ່າ ແຕ່ນ້ອງຕ້ອງໄປຊື້ສັງກະສີໄດ໋ ບໍ່ແມ່ນອັນນັ້ນນະ. ພໍ່ນ້ອງໄປໃສບັດນີ້? ພໍ່ໄປຮັບຈ້າງ. ເຮັດໃດຈັ່ງຊິໂທຫາລາວໄດ້ ໃຫ້ລາວໄປແກ່ໃຫ້ສັງກະສີນີ້ ໄດ້ບໍ່? ກະໄດ້ຢູ່. ໄດ້ຢູ່ບໍ່? ຕອນແລງຫັ້ນ. ຕອນແລງ 5 ໂມງລະມາ. 5 ໂມງລະມາ. ແມ່ນລະ. ໂອ້ ປະມານ 5 ໂມງລະມາເນາະ. ເພາະວ່າຫຍັງພີ່ນ້ອງເນາະ ຊິໃຫ້ພໍ່ລາວຂັບລົດ ຊິພາພໍ່ລາວນະໄປຊື້ສັງກະສີຢູ່ຕະຫຼາດບ້ານດົງນະພີ່ນ້ອງ. ບໍ່ຮູ້ວ່າແຜ່ນເທົ່າໃດແລ້ວດຽວນີ້ເນາະ ເຮົາກໍບໍ່ຈັກລາຄາແມ່ນເນາະ. ແຜ່ນໜຶ່ງ 50,000 ກີບ. ແຜ່ນໜຶ່ງ 50,000 ຕອນນີ້ບໍ່? ໂດຍ. ໂອ້ ສັງກະສີທຳມະດານີ້ເດ້? ໂດຍ. ໂອ້ ສັງກະສີທຳມະດານີ້ແຜ່ນໜຶ່ງ 50,000 ກີບຕອນນີ້ພີ່ນ້ອງເນາະ. ແຕ່ວ່າ ວ່າຊິພາພໍ່ເພິ່ນໄປ ແຕ່ພໍ່ເພິ່ນບໍ່ຢູ່. ດຽວຕອນແລງຄ່ອຍມາຫາໃໝ່ໄດ້ບໍ່? ໄດ້. ໄດ້ເນາະ ຕອນແລງເນາະ. ໂດຍ. ດຽວຕອນແລງບ່າວໄທບ້ານນອກນະ ຊິໄປຫາເພິ່ນໃໝ່ພີ່ນ້ອງເນາະ ຊິຊວນພໍ່ເພິ່ນນະໄປຊື້ສັງກະສີຢູ່ຕະຫຼາດບ້ານດົງເນາະພີ່ນ້ອງ ເພາະວ່າ FC ເພິ່ນຝາກເງິນມາກະຢາກໃຫ້ນ້ອງຕຸກນະຊື້ສັງກະສີ ໃຫ້ພໍ່ນ້ອງຊື້ສັງກະສີ ແລ້ວມຸງທາງພຸ້ນ ເພິ່ນໄດ້ຕິມຸງເອງກະ? ໄດ້. ເນາະ. ໂດຍ. ເພິ່ນພໍມຸງໄດ້ຢູ່ເນາະ ເວລາຝົນຕົກຈັກໜ້ອຍນີ້ ເຮົາກະຢູ່ໄປກ່ອນເນາະ. ໂດຍ. ເພິ່ນຊ່ອຍໄດ້ສ່ຳນີ້ ເຮົາກະດີໃຈ ດີໃຈແລ້ວກະສາທຸຫຼາຍແຫຼະເນາະ. ເພິ່ນມີໜ້ອຍເພິ່ນກໍຊ່ອຍໜ້ອຍ ບາງທີມື້ໜ້າອາດຊິມີເພິ່ນທີ່ມີເງິນ ແຕ່ວ່າເພິ່ນສົງສານ ເພິ່ນກະຊ່ອຍຫຼາຍ. ອັນນີ້ເພິ່ນບໍ່ມີຄືກັນ ແຕ່ວ່າເພິ່ນເຫັນໃຈອີ່ຫຼີນະ ຄືແບບເພິ່ນຢາກຊ່ອຍອີ່ຫຼີ ແຕ່ເພິ່ນບໍ່ມີ ເພິ່ນກະຊ່ອຍເລັກນ້ອຍ ເພິ່ນພໍໄດ້ໃຫ້ຊື້ສັງກະສີສາມສີ່ແຜ່ນປະມານນີ້ແຫຼະ. ອ້າວ ດີໃຈຫຼາຍໆ ເພິ່ນຊ່ອຍ. ໂດຍ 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 ແມ່ນໆໆໆ ເພິ່ນຊ່ອຍສ່ຳນັ້ນກະຖືວ່າສາທຸເນາະ. ແມ່ນ. ເພິ່ນກະບໍ່ມີເຮັດຈັ່ງໃດເນາະ ເພິ່ນກະຮັບຈ້າງຄືກັນ ແຕ່ວ່າເພິ່ນຢາກຊ່ວຍ ເຫັນນ້ອງໆນີ້ຝົນຕົກ ແລ້ວກະຢ້ານມັນປຽກເວລານອນເວລາຫຍັງ. ແຕ່ພໍ່ເພິ່ນບໍ່ຢູ່ຕອນນີ້ພີ່ນ້ອງ ດຽວມື້ແລງເຮົາຊິມາຫາພໍ່ເພິ່ນໃໝ່ເນາະ ດຽວມື້ແລງ. ໂອເຄບໍ່ນ້ອງຕຸກ ມື້ແລງດຽວອ້າຍໄປຫາໃໝ່. ໂອເຄ. ໂອເຄເນາະ ໂອເຄພີ່ນ້ອງເນາະ ປະມານ 5 ໂມງບໍ່ລາວມາ? ປະມານ 5 ໂມງເນາະພີ່ນ້ອງເນາະ. ໂອເຄ ມື້ແລງພໍ້ກັນເດີຊັ້ນເດີ. ໂດຍ. ດຽວມື້ແລງພໍ້ກັນຊັ້ນ ຄິດວ່າພໍ່ເພິ່ນຢູ່ເຮືອນເນາະ ເຮົາກະບໍ່ໄດ້ມີ ພໍ່ເພິ່ນກະບໍ່ໄດ້ໃຊ້ໂທລະສັບຕິ? ບໍ່. ບໍ່ມີໂທລະສັບເນາະ ອັນຊິໂທຫາຫຍັງກະບໍ່ໄດ້ພີ່ນ້ອງ ຕິດຕໍ່ບໍ່ໄດ້ເນາະ ເພິ່ນບໍ່ໄດ້ໃຊ້ໂທລະສັບ ບໍ່ໄດ້ມີເງິນຊື້ແຫຼະ ເວົ້າງ່າຍໆຊະ. ນ້ອງນຸກ ດຽວມື້ແລງເນາະ ພໍ້ກັນເນາະ. ໂດຍ. ດຽວອ້າຍຊິໄປຫາໃໝ່ເດີ. ໂດຍ. ໂອເຄ ໂອເຄ. ພີ່ນ້ອງ ຕອນ ນີ້ກະເງິນທີ່ຜູ້ໃຫຍ່ໃຈດີຝາກມາໃຫ້ໄທບ້ານນອກເນາະ ຝາກໄປຊື້ສັງກະສີໃຫ້ຄອບຄົວນ້ອງຕຸກນ້ອງສຸກເນາະພີ່ນ້ອງ. ເພິ່ນເວົ້າ ເພິ່ນຝາກມາ 700 ບາດພີ່ນ້ອງ ແລ້ວກະເພິ່ນວ່າມີຈັກແຜ່ນກະຊື້ມາເດີ ເພິ່ນວ່າເນາະພີ່ນ້ອງ. ຖ້າເຫຼືອກະຝາກໃຫ້ນ້ອງຊື້ເຂົ້າຊື້ນ້ຳພີ່ນ້ອງ. ຕອນນີ້ກະເບົາໃຈເນາະ ມາຊ່ອຍເນາະ ພີ່ນ້ອງ ເພິ່ນມາຊ່ອຍເນາະ. ໄດ້ພໍ້ເພິ່ນ ພໍດີເພິ່ນຂຶ້ນມາຖ່າຍຄລິບເນາະ ເພາະວ່າໄທບ້ານນອກຊິໄປຊື້ໃຫ້ແຕ່ວານນີ້ແລ້ວ ແຕ່ວ່າບໍ່ມີລົດພີ່ນ້ອງເອີຍ ລົດຈັກເນາະ ມັນແກ່ຍາກເນາະພີ່ນ້ອງເນາະ. ພໍດີອ້າຍເພິ່ນຂຶ້ນມາ ກໍເລີຍຊວນອ້າຍເພິ່ນໄປນຳກັນເນາະ ມາຊ່ອຍກັນເນາະ. ຈັກແຜ່ນນີ້? ຫ້າແຜ່ນ ແຜ່ນໜຶ່ງ 45,000 ກີບພີ່ນ້ອງ. ນີ້ບໍ່? ຈົບເລີຍ. ໂອ້ ຄັນລົດຈັກນີ້ກໍຍາກອີກແລ້ວພີ່ນ້ອງເອີຍເນາະ. ສະເພາະລົດໄທບ້ານນອກຍັງບໍ່ໄດ້ໄປເນາະ ເອົາໄປຍາກອີ່ຫຼີລົດຈັກເນາະ. ຖ້າເປັນລົດໃຫຍ່ນີ້ກໍໂອເຄຢູ່ ເອີ້ນກັນໄດ້ ເຈີເພິ່ນພໍດີເນາະ ເລີຍໄປນຳກັນເນາະ ຊ່ອຍກັນ. ໄປທີ່ເຂົາອາໄສ. ແຕ່ຖ້າອັນທຸກຄົນສະດວກອີ່ຫຼີຢາກສະພານບຸນເນາະ ກໍຝາກອ້າຍເພິ່ນເນາະ ເພິ່ນໄດ້ລົດໃຫຍ່ນີ້ກໍແກ່ເຄື່ອງໄປງ່າຍເນາະພີ່ນ້ອງ ເພາະວ່າຈະເປັນເຫຼັກ ເປັນສັງກະສີ ເປັນຫຍັງເນາະ. ເພາະວ່າໄທບ້ານນອກກໍຍັງບໍ່ມີພີ່ນ້ອງ ດຽວຖ້າມື້ໜ້າ ດຽວ ເວົ້າບໍ່ເປັນລະ ຊ່ອຍກັນນັ້ນແຫຼະ ຊ່ອຍກັນເນາະ ໄດ້ພໍ້ເພິ່ນພໍດີເນາະ. ກໍຄືຖ້າຝາກເຂົ້ານີ້ ໄທບ້ານນອກເອົາໄປໄດ້ຢູ່ເນາະ ຖ້າຝາກເປັນສັງກະສີຈັ່ງຊີ້ນະ ອາດຊິຍາກຈັກໜ້ອຍພີ່ນ້ອງ. ເອົ້າ ຈັ່ງໃດກໍໄດ້ພໍ້ອ້າຍເພິ່ນເນາະ ເຮົາກໍໄດ້ໄປນຳກັນມື້ນີ້ເນາະ. ໂອເຄພີ່ນ້ອງ ແລ້ວກໍຊ່ອງຢູທູບເນາະ ກັອບປີ້ບໍ່? ກັອບປີ້ເນາະ ເພິ່ນກໍມານຳພີ່ນ້ອງເນາະ. ພໍດີເພິ່ນຂຶ້ນມາຖ່າຍຄລິບເນາະ ກໍເລີຍໄທບ້ານນອກນະ ໃຊ້ລົດເພິ່ນໄປສົ່ງສັງກະສີໃຫ້ນ້ອງຕຸກເນາະ. ໄປໆໆໆ ວັນນີ້ ພີ່ນ້ອງ ຕອນນີ້ບ່າວໄທບ້ານນອກກະມາຮອດເຮືອນຊານຂອງນ້ອງຕຸກນ້ອງນຸກຄືເກົ່າເນາະພີ່ນ້ອງເນາະ. ກະ FC ຝາກສັງກະສີມາເນາະ ຝາກໃຫ້ໄທບ້ານນອກຊື້ສັງກະສີມາສາມສີ່ແຜ່ນນີ້ເນາະ. ກະໄທບ້ານນອກກະຊື້ມາແລ້ວເນາະ ກະຊິໄດ້ໄປຝາກເພິ່ນເນາະບັດນີ້. ສະບາຍດີ. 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 ໄປໃສລະເອື້ອຍເຈົ້ານະ? ໄປຍ່ຽວ ເນາະ ເພິ່ນໄປຖ່າຍເນາະ. ອໍ ນ້ອງນຸກໄປຖ່າຍແລ້ວພີ່ນ້ອງ ດຽວຈັກໜ້ອຍເພິ່ນມາເນາະ. ດີເດີອ້າຍເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ໂອ້ ວ່າຊິເອົາໄປໃຫ້ເພິ່ນສັງກະສີ ແຕ່ວານນີ້ກະບໍ່ໄດ້ໄປຊ້ຳເນາະພີ່ນ້ອງເນາະ. ເພາະວ່າຫຍັງພີ່ນ້ອງ ຝົນຕົກພີ່ນ້ອງເອີຍ ໄປບໍ່ໄດ້ເນາະ. ມື້ຄືນນີ້ຄືຊິນອນແຂ່ງຝົນຄັກເນາະ. ນອນແຂ່ງຝົນແລ້ວ. ໂອ້ຍ ພີ່ນ້ອງເອີຍ ຕາລຸໂຕນເນາະ ລູກໆເພິ່ນນີ້ແຫຼະເນາະ ເດັກນ້ອຍຊ້ຳ. ເຮືອນຄົວກະທາງພຸ້ນກະສອດເບິດແລ້ວເນາະ. ພໍດີວ່າບ່າວແຖວບ້ານນອກນະ ເອົາສັງກະສີມາແລ້ວເນາະ. ສະບາຍດີນ້ອງນຸກ. ບໍ່ສະບາຍດີແລ້ວ. ເປັນຫຍັງ? ຄືນນີ້ຝົນຕົກແຮງ. ໂອ້ ຄືນນີ້ຝົນຕົກແຮງ. ແມ່ນ. ນອນແຂ່ງຝົນເລີຍບໍ່? ໂດຍ. ໂອ້ ບໍ່ສະບາຍແລ້ວເດ້ພີ່ນ້ອງ ມື້ນີ້ເພິ່ນວ່ານະ ນອນແຂ່ງຝົນມື້ຄືນນີ້ເນາະ. ແມ່ນ. ໂອ້ຍ ຕາລຸໂຕນເນາະ ປຽກເບິດບໍ່? ປຽກໝົດ. ຜ້າຫົ່ມນ້ອງກໍປຽກບໍ່? ແມ່ນ. ພີ່ນ້ອງເບິ່ງເນາະ ບັນຍາກາດຍາມແລງນີ້ ຟ້າມຶນຄຶ້ມຄືເກົ່າພີ່ນ້ອງເອີຍ. ສົງໄສຝົນຕົກອີກແລ້ວມື້ແລງນະເນາະ. ດຽວອ້າຍຝາກສັງກະສີໃຫ້ ມື້ນີ້ອ້າຍຊື້ມາແລ້ວເນາະ ຢູ່ທາງຫຼັງລົດຂອງເບົາໃຈ. ພໍ່ນ້ອງເຮັດໄດ້ຢູ່ບໍ່? ລາວມຸງໄດ້ຢູ່ບໍ່? ມຸງໄດ້. ມຸງໄດ້ເນາະ ມຸງເອງໄດ້ຢູ່ເນາະ. ແມ່ນ. ອໍ ພຸ້ນເນາະ ພໍ່ເພິ່ນຊິມຸງ ມຸງເອງໄດ້ເນາະ ອ້າຍເນາະ. ໂດຍ. ສ່ຳນີ້ເນາະ. ໂດຍ. ໂອ້ ເພິ່ນຊິມຸງເອງໄດ້ຢູ່ພີ່ນ້ອງເນາະ. ດຽວເຮົາກະ ເພິ່ນ FC ຝາກມາກະເລັກນ້ອຍເນາະພີ່ນ້ອງ ເພິ່ນກະບໍ່ໄດ້ມີຄືກັນພີ່ນ້ອງເນາະ. ໃຫ້ນ້ອງຕຸກພໍໄດ້ຫຼົບຝົນໄປກ່ອນພີ່ນ້ອງເນາະ. ດຽວໄທບ້ານນອກກະອັບເດດຄລິບນ້ອງໄປເລື້ອຍໆເດີພີ່ນ້ອງເດີ. ດຽວອ້າຍໄປເອົາສັງກະສີກ່ອນເດີ. ໂດຍ. ໂດຍ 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 ໂດຍ. ສະບາຍດີລະ. ນີ້ແມ່ນສັງກະສີທີ່ເພິ່ນຝາກມາເດີນ້ອງເດີ. ໂດຍ. ແຕ່ເພິ່ນ ຂອບໃຈ. ໂດຍ ໂດຍ ໂດຍ. ຂອບໃຈຜູ້ໃຫຍ່ໃຈດີ ມາຝາກໃຫ້ພວກນ້ອງຄົນທຸກ ໄອ້ຕົ້ນຄົນທຸກຄົນຍາກເດ້. ໂດຍ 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 ສາທຸນຳເນາະ. ສາທຸ. ໂດຍ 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 ໂດຍເນາະ. ກະທາງ FC ທີ່ຝາກມາກະ ເພິ່ນກໍບໍ່ໄດ້ມີຫຼາຍພີ່ນ້ອງ ເພິ່ນກໍມີເລັກນ້ອຍນີ້ແຫຼະເນາະ ເພິ່ນກໍເລີຍຝາກເລັກນ້ອຍມາເນາະ. ໂດຍ. ນີ້ໆ ພີ່ນ້ອງເນາະ ກະມາຮອດຈອດເຖິງເຮືອນຊານຂອງນ້ອງແລ້ວເນາະ. ແຜ່ນໜຶ່ງລະ 45,000 ກີບພີ່ນ້ອງເນາະ. ກະຢູ່ໃນນີ້ປະມານຫ້າແຜ່ນເນາະ ໄທບ້ານນອກຊື້ມາເນາະ ພໍໃຫ້ເພິ່ນໄດ້ມຸງໝ່ອງທີ່ມັນຖືກນ້ຳຝົນເນາະພີ່ນ້ອງ ໝ່ອງທີ່ມັນຂາດເນາະ ໝ່ອງທີ່ລົມເອົາໄປກ່ອນເນາະ. ໂດຍ. ສູ້ໄປເລື້ອຍໆເດີ. ໂດຍ. ທີ່ເພິ່ນຝາກມາກໍໄດ້ເນາະ ກະຂອບໃຈແທນນ້ອງຫຼາຍໆເດີ. ແລະເພິ່ນຝາກມາເງິນກະບໍ່ຫຼາຍພີ່ນ້ອງ 700 ບາດເນາະ ເພິ່ນຝາກມາເນາະ 700 ບາດ ແລ້ວກະເພິ່ນໃຫ້ໄທບ້ານນອກເຕີມນ້ຳມັນ 100 ບາດພີ່ນ້ອງເນາະ. ດຽວໄທບ້ານນອກນະຊິເອົາເງິນສົດໃຫ້ນ້ອງອີກເນາະ ເງິນທີ່ເຫຼືອຈາກຊື້ສັງກະສີນີ້ປະມານແສນນີ້ແຫຼະພີ່ນ້ອງ ແສນສອງແສນນີ້ແຫຼະເນາະ. ດີໃຈຫຼາຍບໍ່ນ້ອງນົກບັດນີ້? ດີໃຈຫຼາຍໆ. ປາດ ມື້ຄືນນີ້ຄືຊິໜາວຄັກເນາະ ມື້ຄືນນີ້ເນາະ. ແມ່ນ. ໂອ້ ເພາະວ່າຝົນຕົກມື້ຄືນນີ້ພີ່ນ້ອງເອີຍ ລົມກໍມາແຮງໆເນາະ ພັດເຮືອນນ້ອງ ແລ້ວກໍມີນ້ຳຝົນອີກເທລົງມາເນາະ ຜ້າຫົ່ມກໍປຽກເບິດ. ໂອ້ ພຸ້ນທາງແມ່ເພິ່ນເນາະ ກະຈັກຈັ່ງໃດເນາະ ເພິ່ນກໍເມື່ອຍກັບຊີວິດຕົວເອງເນາະ ສູ້ມາຫຼາຍປີ ແລ້ວກໍຍັງບໍ່ໄດ້ຫຍັງເພິ່ນວ່າພີ່ນ້ອງເນາະ. ທີ່ເວົ້າເກັ່ງອີ່ຫຼີຄືນ້ອງຄົນນີ້ແຫຼະເນາະ ແຕ່ນ້ອງເພິ່ນນະອາຍເນາະ ເພິ່ນບໍ່ກ້າ ເພິ່ນນັ້ນເນາະພີ່ນ້ອງ. ຊື່ຈັ່ງໃດກໍເພິ່ນນັ້ນນະ? ຊື່ສຸກ. ຊື່ສຸກເນາະ. ແມ່ນ. ພີ່ນ້ອງຢ່າວ່າຫຍັງເດີວ່າ ອັນທີ່ວ່າໜ້າຕາຄືກັນເນາະ ເພາະວ່າເປັນພີ່ນ້ອງກັນເນາະ. ແມ່ນ. ອໍ ໂດຍ ໂດຍ ໂດຍ. ດຽວມື້ອື່ນນ້ອງນະຊິໃຫ້ອັນພໍ່ນ້ອງນະຂຶ້ນໄປມຸງເອງເນາະ. ນີ້ເຮືອນຂອງນ້ອງຢູ່ທາງພຸ້ນເນາະ. ນົກ ເຮັດຈັ່ງໃດໄມ້ກະມັນເກົ່າເບິດແລ້ວ ມັນນະ ອັນນັ້ນມັນແລ້ວ ມັນຊິຫັກເບິດແລ້ວ ຊິມຸງໄດ້ບໍ່ບັດນີ້ ຫຼືວ່າຕ້ອງຫາໄມ້ມາຕື່ມບໍ່ບັດນີ້? ຕ້ອງຫາໄມ້. ຕ້ອງຫາໄມ້ມາຕື່ມກ່ອນເນາະ. ໂດຍ. ໂອ້ ນ້ອງຊິໄປຕັດໃສໄມ້ບັດນີ້ ມີບໍ່? ມີຢູ່ແຕ່ໜ້ອຍດຽວ. ມີແຕ່ໜ້ອຍດຽວບໍ່ພໍເນາະ. ແມ່ນ. ໂອ້ ເວົ້າງ່າຍໆຄືເຮືອນຊານຂອງເພິ່ນນະ ເພເບິດເລີຍນະພີ່ນ້ອງເນາະ. ຄັນວ່າຊິ ມັນເປັນແບບນີ້ ມັນເປັນແນວໃດ ວ່າໃຈ? ດຽວຈະອະທິບາຍຟັງ. ເຮືອນນີ້ນະ ຄັນຢູ່ນີ້ ຄັນວ່າມັນຫັກກະຫັກ ກະຄືຢູ່ໄດ້ຢູ່ຕອນນີ້. ຄັນວ່າໄງກູ້ແລ້ວຊິແປງມັນບໍ່ໄດ້. ຄັນວ່າເຮົາຂຶ້ນກະຂຶ້ນບໍ່ໄດ້ ມັນຈະຫັກ ມັນດອກໝົດແລ້ວ. ອໍ ມັນດອກໝົດແລ້ວ. ຄືໄມ້ນະມັນດອກໝົດແລ້ວ. ແມ່ນ ໄມ້ມັນດອກໝົດແລ້ວ. ໂອ້ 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 ເນາະພີ່ນ້ອງເນາະ ຈັກຊິເຮັດຈັ່ງໃດບາດນີ້ເນາະ. ມີແຕ່ວ່າຕ້ອງຫາໄມ້ມາໃສ່ກ່ອນເນາະ ຈັ່ງຊິໄດ້. ຄັນຊິຂຶ້ນໄປນີ້ກໍຢ້ານມັນລຸລົງພໍແຮງເນາະອ້າຍເນາະ. ໂດຍ ໂດຍ. ໂອ້ ເນາະ ແມ່ນໆໆໆ ຄວາມເພິ່ນເນາະ ກະເພິ່ນຊິຂຶ້ນໄປພໍດີແຫຼະ ອັນຕະລາຍຕື່ມອີກ ຕົກລົງມານີ້ພໍແຮງແຫຼະ. ແມ່ນໆ ມັນຈະ ມັນດອກໝົດແລ້ວ ມັນເປັນໄມ້ ເອີ້ນວ່າໄມ້ໝອກ ມັນບໍ່ແມ່ນອັນພວກໄມ້ແກ່ນເດ້. ແມ່ນໆ ມັນເປັນໄມ້ກົມທຳມະດາ. ແມ່ນ ຊື່ໆ ກົມທຳມະດາ ບໍ່ແມ່ນໄມ້ແກ່ນ. ຖ້າເປັນໄມ້ແກ່ນສ່ຳນີ້ນະ ໂອ້ ຍັງໄດ້ຢູ່ດອກເນາະ. ແມ່ນ ໄມ້ແກ່ນບໍ່ເປັນຫຍັງ ເຫັນບໍ່ ແບບນີ້ນະ ມັນເປັນໄມ້ແກ່ນບໍ່ເປັນຫຍັງ ດົນກໍໄດ້. ແມ່ນແລ້ວເນາະ ອັນນີ້ເປັນໄມ້ທຳມະດາເນາະພີ່ນ້ອງເນາະ. ດຽວເລາະເບິ່ງກ່ອນ ເຫັນບໍ່ນີ້ ນີ້ໆ ພີ່ນ້ອງ ມັນເປັນແບບນີ້ເນາະ ໃຜຊິຂຶ້ນໄປສ້ອມໄດ້ບັດນີ້ເນາະ. ໂອ້ຍ ເຮືອນຊານຂອງນ້ອງເພິ່ນເນາະ. ໂອ້ ເປັນເງິນເຫຼືອຈາກຊື້ສັງກະສີເນາະ ທີ່ເພິ່ນຝາກມາໃຫ້ເນາະ ກະຊິໄດ້ຢູ່ປະມານແສນນີ້ແຫຼະພີ່ນ້ອງເນາະ. ແຕ່ວ່າເງິນໃນນີ້ນະ ໄທບ້ານນອກນະ ຍັງບໍ່ທັນໄດ້ໄປຖອນເງິນເທື່ອເນາະ. ດຽວໄທບ້ານນອກຖອນເງິນແລ້ວກະຊິເອົາມາໃຫ້ນ້ອງຕື່ມອີກເນາະ. ດຽວມາແຕ່ຖອນເງິນແລ້ວກະຊິໄປໃຫ້ນ້ອງຕື່ມ ອັນນີ້ໃຫ້ໄປກ່ອນເນາະ. ນີ້ ອັນນີ້ຢືມເງິນເບົາໃຈເພິ່ນເນາະ. ຄືວ່າຈະບໍ່ມີ. ແມ່ນ ໝົດອີ່ຫຼີເນາະ 95,000. ຢືມເງິນອ້າຍເພິ່ນເນາະ ບັດແລ້ວຊິໂອນໃຫ້ອ້າຍເພິ່ນ ເພິ່ນກໍບໍ່ມີເງິນສົດຫຼາຍ. ອ້າວ ນ້ອງ ເອົາ ໂດຍ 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 ໂດຍ. ພວກນ້ອງຄົນທຸກຄົນຍາກ. ໂອ້ ເວົ້າເກັ່ງແລ້ວເນາະບັດນີ້ເນາະ. ດີໃຈຫຼາຍເນາະບັດນີ້. ດີໃຈຫຼາຍ. ພໍເອົາໄປຊື້ເກີບໄດ້ຢູ່ເນາະ? ໄດ້ຢູ່. ອໍ ແຕ່ວ່າຍັງຕະປູກະຈັກຈັ່ງໃດອີກບັດນີ້ພີ່ນ້ອງເນາະ ຍັງບໍ່ພໍໄດ້ບັດນີ້ເນາະ ຍັງແຕ່ຕະປູ. ແມ່ນ. ຕະປູວ່າຊິຕອກນີ້ ແຕ່ບໍ່ຮູ້ວ່າເພິ່ນຊິແກ້ໄຂຈັ່ງໃດຕໍ່ໄປເນາະພີ່ນ້ອງ. ຍັງຊິຕັດໄມ້ກ່ອນບໍ່ອ້າຍບໍ່? ໂດຍ. ຕັດໄມ້ກ່ອນເນາະ. ໂດຍ ໂດຍ. ອໍ ຕັດໄມ້ກ່ອນເນາະ ຈັ່ງຄ່ອຍນັ້ນ ຈັ່ງຄ່ອຍມາມຸງເນາະພີ່ນ້ອງ. ອ້າວ ນ້ອງຕຸກ ດຽວອ້າຍມາຢ້ຽມສ່ຳນີ້ກ່ອນ ດຽວບັດແລ້ວອ້າຍຊິມາໃໝ່ເດີ. ໂດຍ. ໂອເຄບໍ່? ໂອເຄ. ຂອບໃຈຫຼາຍໆເດີ. ໂດຍ. ດຽວອ້າຍໄປກ່ອນ ດຽວພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ເອົາ ໄປກ່ອນເດີ. ໂດຍ ໂດຍ ໂດຍ.